ຄ່ອຍ ຄ່ອຍປູນເລີຍ ຄ່ອຍ ຄ່ອຍໃໝ່ ເອົາແນວເນາະ. ທາງບ່າວບຸນຄົງມາເອົາຄຸເອົາມອງມາ ຊິມາໃສ່ປາຢູ່ໃສນີ້? ນີ້ຢູ່ໜອງ. ໂອ້ ຢູ່ໜອງມີຢູ່ບໍ່? ໂອ້ ພີ່ນ້ອງເອີຍ ອໍ ພີ່ນ້ອງເອີຍ ຕອນນີ້ກໍເອົາຂຶ້ນມາແລ້ວເນາະ. ໂອ້ ເຕັມມອງເລີຍ ມີແຕ່ປານິນພີ່ນ້ອງເອີຍ. ໂອ້ ມີແຕ່ປານິນນ້ອຍ ສ່ຳປາເຂັງແລ້ວເນາະ. ໂດຍ. ແຕ່ພີ່ນ້ອງເອີຍ ເພິ່ນເຮັດແນວໃດເດ້ກິນບັດນີ້? ປີ້ງເອົາ. ດຽວປີ້ງ ປີ້ງຕຳບັກຫຸ່ງພີ່ນ້ອງເອີຍ ຕຳບັກຫຸ່ງ ຕຳບັກຖົ່ວໄດ້ເຂົ້າກັນຄັກ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ. ເປີດພາບມາກໍຢູ່ທີ່ເຮືອນນ້ອງໄຊເພິ່ນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍຊິເປັນມື້ທີສອງເນາະ ທີ່ທາງຊ່າງເພິ່ນຫາມາເຮັດວຽກມາເທພື້ນພີ່ນ້ອງເອີຍ. ມື້ວານນີ້ເພິ່ນຫາກະເທໄດ້ຂ້າງໜຶ່ງເນາະ. ມື້ນີ້ຊິເປັນຫ້ອງທີສອງພີ່ນ້ອງ ຫ້ອງທີສອງ ເປັນລັອກທີສອງເນາະ. ເນາະ. ຈັກໂມງ? ອັນນີ້ເພິ່ນຫາກະເທຫວ່າງເຊົ້ານີ້ນະ. ອັນນີ້ທີ່ເພິ່ນເທມື້ວານນີ້ພີ່ນ້ອງເອີຍ. ແຫ້ງແລ້ວນີ້ ອໍ ໜ້າຊິແຫ້ງແລ້ວພີ່ນ້ອງ. ກຳລັງໝັກປູນ ໝາປູນໄວ້. ມື້ນີ້ເທລັອກທີສອງພີ່ນ້ອງເອີຍເນາະ. ອັນນີ້ເທມື້ວານນີ້ເນາະ ມື້ວານນີ້ຄືມັນແຫ້ງເບິດແລ້ວ. ໃຊ້ເວລາກໍຊິປະມານ 3 ມື້ເນາະ 3 ມື້ ມື້ລະລັອກພີ່ນ້ອງເອີຍ. ລອງເທເອົາ. ວັນນີ້ມັນຕ້ອງຍ່າງເນາະ. ສະບາຍດີນະ ບ່າວບຸນຄົງ ມາເລີຍ. ເອົາ ສະບາຍດີ ໂດຍ ສະບາຍດີທາງບ່າວໄລເນາະ. ໂດຍ ສະບາຍດີທາງບ່າວລາວ. ໂດຍ ສະບາຍດີ. ມາພໍ້ນ້ຳບັດເຢັນພີ່ນ້ອງເອີຍ ບັດນີ້ມີຄົນ ສະບາຍດີເດີ. ໂດຍ ມີຄົນຕົກນ້ຳ ສະບາຍດີທາງບ່າວລາວ. ບໍ່ໄດ້ເອົາຫົວຈຸ່ມນ້ຳບໍ່ ເຈົ້າຄົນຮ້ອນແຮງ. ຮ້ອນຢູ່ລົມເນາະ. ໃນຕົວມື້ວານ ວານນີ້ກໍວານຝົນຕົກ ເພິ່ນປະສົມປູນ ເພິ່ນປະສົມຄາລົດເຂັນແລ້ວເນາະ ເພິ່ນບໍ່ໄດ້ແບບວ່າປະສົມທີດຽວກັນເລີຍ. ລູກຂ້ອຍນະນອນຈົນຊິບໍ່ໄດ້ ເປັນລາວໄປເລີຍ. ເພິ່ນເອົາສາມຫຼ່ຽມປັດ ເພິ່ນເອົາສາມຫຼ່ຽມກວນເນາະ. ເສື່ອມໄປຕາມສະພາບ. ອໍ ອັນນັ້ນໃຊ້ໄຖ ໃຊ້ໄດດູດຂຶ້ນມາເລີຍບໍ່ນະ? ໃສ່ໄດ້ ດູດຂຶ້ນມາ ເປີດມາໃສ່ກະຖັງໄວ້ພີ່ນ້ອງເອີຍ. ເຈົ້າບໍ່? ນ້ຳຫຼາຍ ນ້ຳນະ ມີເຕີມດາວນະ ນ້ຳເຮົາຈະ ຊື້ມາດູຈ້າງຫຼືເຄັມ ເປັນຫຍັງ? ຄືທາງນີ້ແລ້ວແລ້ວນະພີ່ນ້ອງເອີຍ. ຄືທາງນີ້ແລ້ວແລ້ວບໍ່ອ້າຍ? ແລ້ວແລ້ວບໍ່ນີ້? ບໍ່ໄດ້ຂັດມັນບໍ່? ອໍ ແລ້ວແລ້ວເນາະ. ຄືບໍ່ຄ່ອຍປູນລົງນີ້ກໍສາກເລີຍເນາະ. ມັນບໍ່ງ່າຍບໍ່? ປະມານນີ້ ຄ່ອຍໆ ກັນໃນ ຄ່ອຍສາກຢູ່ໃນ ແຕ່ວ່າກໍຢູ່ໝ່ອງນີ້ນະ ສາກໄປໂລດນະ. ແບບກໍເປັນກອງດຽວເນາະ ກໍກອງດຽວ ແລ້ວເຮົາຕີປູນໃຫ້ມັນໄດ້ ແລ້ວກໍກວດໃສ່ກັນເລີຍ. ໄດ້ກວ່າກັນ ເຫັນທາງຊ່າງບ້ານນະ ເຮັດບ້ານໃນນັ້ນ ເພິ່ນກໍຢູ່ທີ່ເພິ່ນເທໄດ້ແລ້ວ ກວດ ກວດເລີຍ ໄວ ຄືວ່າແຫຼະ ຖະໜັດເລີຍ ບໍ່ ກໍແລ້ວແຕ່ຜູ້ຖະໜັດ ແລ້ວແຕ່ຜູ້ຖະໜັດ ແລ້ວແຕ່ຜູ້ມັກເນາະ. ຄືອັນນີ້ກໍແລ້ວນະພີ່ນ້ອງເອີຍ. ຖ້າຂັດມັນມັນຊິລື່ນເນາະ ຖ້າຂັດມັນມັນກໍລື່ນ ຢ້ານພະລາດ ຢ້ານຫຍັງນະພີ່ນ້ອງເອີຍ. ເຮັດແບບວ່າຫຍາບໆເອົາ ເຮັດເປັນກອງໄວ້ກໍດີຄືກັນ ແຕ່ວ່າເຫັນຫຼາຍຢ່າງ ບໍ່ ແຕ່ເອົາດິນຊາຍມາເທເນາະ ໄດ້ບໍ່ນີ້? ໂອ້ ລະວັງເດ້ ແນ່ນອນເດ້ ກັດນີ້ ບໍ່ໃຫ້ປູນໄວ້ເດີນີ້ ກັດຕີນເດ້ ຕີນລະປູນໄດ້ເນາະ ຕີນກັດປູນ. ຄ່ອຍ ຄ່ອຍປູນເດີ ຄ່ອຍ ຄ່ອຍໃໝ່ ມາໂຮຍ ມາໂຮຍໃສ່. ແນວເນາະ. ອໍ ໂຫ ທາງພຸ້ນ ທາງໜ້າເພິ່ນຂຸດຂະໜານຜັກໄວ້ແຫຼະພີ່ນ້ອງເອີຍ ຂຸດຂະໜານຜັກໄວ້ ຕຽມຊິປູກຜັກແລ້ວເນາະ. ແລ້ວປະສົມປູນເທ ລັອກທີສອງ. ໃສ່ເບິ່ງດູ ໃສ່ເບິ່ງ ໃສ່ ໃສ່ໝໍ້ ໃສ່ກະຍົກເລີຍ ໃສ່ຍັງຄື ແລ້ວເລີຍ ອໍ ລາວຂຸດໄວ້ແລ້ວບໍ່? ແມ່ນ ຢູ່ໃນຮິມ ເລັກນ້ອຍ ຂະໜານຜັກບ່າວບຸນຄົງເພິ່ນຊິປູກເນາະ ນີ້. ເພິ່ນຂຸດໄວ້ ເພິ່ນຍັງບໍ່ທັນຂັ້ນ ພີ່ນ້ອງເອີຍ ຍັງບໍ່ທັນຂັ້ນລັອກເນາະ ຍັງບໍ່ໄດ້ຂັ້ນເປັນລັອກເປັນລັອກໄວ້ ຂຸດ ບໍ່ໄດ້ ບໍ່ແມ່ນ. ໄຊ ວ່າຊິຂຸດໃຫ້ນ້ອງໄຊຫັ້ນແຫຼະ ແຕ່ວ່າຄ່ຳກ່ອນເນາະ ຄ່ຳກ່ອນ ມື້ວານນີ້ຄ່ຳກ່ອນ. ອັນນີ້ສົງໄສເພິ່ນຊິປູກຜັກບົ່ວແລ້ວນີ້ ປູກຜັກບົ່ວ ປູກຜັກກາດໃສ່ ປູກຜັກບົ້ງໃສ່ ແມ່ນ ປູກບົ້ງໃສ່ກໍຊິງາມຢູ່ ດິນນີ້ຢ່າງບໍ່ງາມ ງາມຢູ່ບໍ່? ໜ້າຊິງາມຢູ່ ເພາະວ່າມັນອັນນັ້ນເດ້ ເຮົາຕັກນ້ຳໜອງມາຫົດມາຫຍັງກໍຊິງາມຢູ່ ເຮັດເປັນ ຂຸດເປັນຫຼອກເປັນຫຼອກໄວ້ ເພິ່ນຂຸດໄວ້ໃຫ້ອັນນັ້ນພີ່ນ້ອງເອີຍ ຄວນດິນໃຫ້ມັນອັນນັ້ນກ່ອນເນາະ ຄວນດິນໃຫ້ມັນງາມ. ໂອ້ຍ ທາງນີ້ເພິ່ນກະ ທາງນີ້ເພິ່ນຊິປູກໝາກພິກທາງນີ້ ນີ້ເນາະ ເພິ່ນຂຸດຂຸມໝາກພິກໄວ້ພີ່ນ້ອງເອີຍ ທາງນີ້ເນາະ. ເພິ່ນກະເສຍຫຍ້າເສຍຫຍັງອອກພີ່ນ້ອງເອີຍ ນີ້ເນາະ ເສຍຫຍ້າ ສັບຫຍ້າອອກ. ທາງນີ້ເພິ່ນຊິປູກໝາກພິກ ປູກໝາກເຂືອໝາກແຕງທາງນີ້. ກ້ວຍເພິ່ນກະ ປ້າ ເລີ່ມເຫຼືອງເລີຍພີ່ນ້ອງເອີຍ ເລີ່ມເຫຼືອງ ເລີ່ມຊິສຸກແລ້ວ ຊິສຸກຄາເຄືອແລ້ວ. ກະຕູບນ້ອຍເພິ່ນໄຄແດ່ ແຕ່ຍາມກາງເວັນພີ່ນ້ອງ ເຢັນໆເນາະ ມາຫຼົບຢູ່ນີ້ ມາຊົນຢູ່ນີ້ ເຢັນຂະໜາດ. ມຸງຫຍ້າມຸງຫຍັງ ບໍ່ຄ່ອຍຮ້ອນຄືມຸງສັງກະສີເນາະ. ຄືຊ່ວງບ່າຍຊ່ວງທ່ຽງນີ້ມັນຊິຮົ່ມພີ່ນ້ອງ ຊິຮົ່ມຊິເຢັນເນາະ ແຕ່ຊ່ວງຍາມແລງແຫຼະແດດສ່ອງພີ່ນ້ອງເອີຍ. ຕາເວັນໄປທາງນັ້ນເນາະ ແລ້ວມັນສ່ອງມາ ມັນແດດຊ່ວງຍາມແລງ ປະມານ 3-4 ໂມງແລ້ວມັນແດດ. ຊ່ວງນີ້ມັນຮົ່ມເນາະ ຊ່ວງນີ້. ເພິ່ນນ້ອງໄຊເພິ່ນກະຊ່າງ ເພິ່ນກຳລັງພາກັນເລັ່ງເທພື້ນແຫຼະພີ່ນ້ອງເອີຍ ເລັ່ງເທພື້ນໃຫ້ມັນແລ້ວ. ທາງບ່າວບຸນຄົງມາເອົາຄຸເອົາມອງມາ ຊິມາໃສ່ປາຢູ່ໃສນີ້? ນີ້ຢູ່ໜອງ. ອໍ ຢູ່ໜອງມີຢູ່ບໍ່? ອໍ ພີ່ນ້ອງເອີຍ ໃສ່ປາບໍ່? ໃສ່ມອງຫາປາ. ມອງຫຍັງບ່າວບຸນຄົງ? ມອງຂັກໂອ້. ອໍ ໃສ່ຫາປາໃນໜອງພີ່ນ້ອງນີ້ເນາະ. ພີ່ນ້ອງເອີຍ ຊິລອງໃສ່ມອງຫາປາລອງເບິ່ງພີ່ນ້ອງເອີຍ. ປາໃນໜອງເພິ່ນເນາະ ມາເບິ່ງນຳກັນພີ່ນ້ອງວ່າມັນຊິໝານຫຼືບໍ່? ມັນຊິໝານຫຼືວ່າແນວໃດເນາະ? ອໍ ໂອ້ ກໍຕົກຢູ່ພຸ້ນແຫຼະ ຢູ່ບ້ານຊິເຈົ້າແຫຼະ. ແມ່ນວ່າຢູ່ນີ້ມັນກັບຂຶ້ນມາແລ້ວບາດນີ້. ຂຶ້ນມາຫາເຮືອນເຈົ້າແລ້ວ. ມາເບິ່ງພີ່ນ້ອງວ່ານ້ຳມັນເລິກສ່ຳໃດເນາະ. ສ່ຳນັ້ນບໍ່? ນ້ຳນະ ເລິກສ່ຳນັ້ນບໍ່? ເບິ່ງ ຄືມິດຈີລີເນາະ ຄືບໍ່ເຫັນປາບ່ອນປາຫຍັງ. ເບິ່ງກຸ້ງເບິ່ງຊິວຄືຊິຫຼາຍພີ່ນ້ອງເອີຍ. ມາເບິ່ງມາລຸ້ນນຳກັນພີ່ນ້ອງວ່າຊິໄດ້ປາຈັກໂຕເນາະ. ເນາະພີ່ນ້ອງ ເພິ່ນກໍໃສ່ຕັດກັນເນາະ ໃສ່ຕັດໜ້າຕັດຫຼັງພີ່ນ້ອງ. ບໍ່ໄດ້ເລິກແລ້ວບໍ່? ລົ້ມຢູ່ບໍ່? ໃສ່ກາງຕັດແລ້ວພີ່ນ້ອງເອີຍ ຈັ່ງໄລ່ກວນໃຫ້ປາມັນແລ່ນຕຳມອງເນາະ. ຄືບໍ່ເຫັນປາແລ່ນຕຳມອງເດ້. ໂອ້ໂຫ ນ້ອງໄຊ ໂອ້ ໂອ້ ຫຼຸດຊ້ຳ. ເອົ້າ ຖືກຄືເກົ່າ. ໃສ່ໝານໄດ້ຈັກໂຕລະ? ສອງໂຕ. ໄດ້ສອງໂຕ. ໂອ້ ເດ້ໆ ປາດ ມີແຕ່ປານິນ ປານິນນ້ອຍພີ່ນ້ອງເອີຍ ລັງສ່ຳປາເຂັງ. ນີ້ເນາະ ກໍໄດ້ສອງໂຕ. ເບິ່ງເດີ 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 ເບິ່ງ ປາດໂທ້ ໂອ້ ນີ້ ຂາດສານອາຫານພີ່ນ້ອງ. ນີ້ກໍເອົານ້ຳເດ້ ນີ້ໄມ່ໃຈ ແບບວ່າເພິ່ນບໍ່ໄດ້ເກືອນີ້ ປ່ອຍຕາມທຳມະຊາດພີ່ນ້ອງເອີຍ. ປ່ອຍແບບວ່າບໍ່ໄດ້ເກືອໄປເລີຍ. ເອົາເກືອແຕ່ຫ້ຳ. ອ້າວ ມາ ມາ ໄວມາ ເອີ ໄອ້ກຸກິນ ໄອ້ຈ້າບໍ່? ເອີ ຈ້າ. ໄອ້ຈ້າ ໂດຍ ໂດຍ. ອໍ ຫ້ຳບໍ່ເກືອນີ້? ອໍ ເນາະ ຫ້ຳຫວານ. ໂອ້ ໄດ້ຮອບດຽວ ທັນກິນ. ອ່ະ ຈັບນີ້ ມີເກືອງາມໆໄດ້ ບໍ່ມີແຕ່ເກືອຂີ້ລາຍເດ້ ມັນບໍ່ມີເກືອເດ້. ນີ້ເດີ ນະ ໄວ ອັນນັ້ນຕີໝໍ້ ປາປາ. ໂຕບໍ່ຄ່ອຍໃຫຍ່ປານໃດເນາະ ສ່ຳປາເຂັງ. ເອີ ລຸງເບິ່ງເຮັດ ລຸງກໍເຮັດແຫຼະ ເບິ່ງໄຂ່ແດງຂ້ອຍສົດໆ. ປ່ອຍ ເຈົ້າປ່ອຍເດືອນໃດນີ້ນະ ບ່າວບຸນຄົງ? ອັນນີ້ ແລ້ວ ໄດ້ບໍ່ປີ? ກວ່າແລ້ວ. ໂອ້ ໄດ້ແລ້ວ 5 ປີແລ້ວ. ອັນນີ້ໄດ້ ໂອ້ ແຕ່ບໍ່ຄ່ອຍໃຫຍ່ເນາະ ຄືວ່າລະພີ່ນ້ອງ ເພິ່ນບໍ່ໄດ້ຄ່ອຍເກືອມັນເນາະ ບໍ່ໄດ້ອັນນັ້ນ ກິນອາຫານອັນຫຍັງ ແບບປ່ອຍຕາມທຳມະຊາດ. ໂອ້ຍ ບັກໄວ. ໂອ້ ໂອ້ ອໍ ເອີ ກູ້ເລີຍ. ໂຕພໍດີ ພໍດີປີ້ງພີ່ນ້ອງເອີຍ. ຕ້ອງເກັບໄມ້ເກັບຫຍັງຂຶ້ນນຳ. ເນາະ ຂະໜາດເພິ່ນຫວ່ານ ຫວ່ານຫ້ຳເອົາ ຫ້ຳເກືອພີ່ນ້ອງເອີຍ ໂຕກໍມາຕໍ່ກິນຫ້ຳ. ເອົາ ໄປລະ ທາງນີ້ໄປລະ. ເອີ ພີ່ນ້ອງເອີຍ ໃສ່ຮອບດຽວ. ຕອນນີ້ເພິ່ນກຳລັງເກັບກູ້ເນາະ. ເກັບກູ້. ປູປາໄດ້ ບໍ່ແມ່ນເກັບກູ້ລະເບີດ. ໂອ້ ພີ່ນ້ອງເອີຍ ຖືກ ປາດໂທ້ ໂອ້ ພໍດີປີ້ງ ປີ້ງ ປີ້ງ ພໍດີປີ້ງ ໂດຍ. ໂອ້ ໃສ່ຮອບດຽວພໍເລີຍພີ່ນ້ອງເອີຍ. ເບິ່ງນີ້ບໍ່ ວ່າເພິ່ນກໍປ່ອຍຫຼາຍຖົງຢູ່ເດ້ນີ້. ສ່ວນຫຼາຍກໍມີແຕ່ປານິນເນາະ. ໂອ້ ໂອ້ ນີ້ພີ່ນ້ອງເອີຍ. ເລິກສຸດສ່ຳໃດບໍ່ບຸນຄົງນີ້? ເບິດສ່ຳນັ້ນບໍ່ ຄວາມເລິກ? ປະມານພຽງແອວພີ່ນ້ອງເອີຍ. ຊ່ວງນ້ຳຂຶ້ນ ຊ່ວງຍາມຝົນກໍໜ້າຊິຖ້ວມຫົວຢູ່ເນາະ ຢູ່ກາງ. ພີ່ນ້ອງເອີຍ ຖ້າເບິ່ງຕອນເພິ່ນເອົາຂຶ້ນມາເນາະ. ອໍ ພີ່ນ້ອງເອີຍ ຕອນນີ້ກໍເອົາຂຶ້ນມາແລ້ວເນາະ. ໂອ້ ເຕັມມອງເລີຍ ມີແຕ່ປານິນພີ່ນ້ອງເອີຍ. ອໍ ມີແຕ່ປານິນນ້ອຍ ສ່ຳປາເຂັງແລ້ວເນາະ. ໂດຍ. ແຕ່ພີ່ນ້ອງເອີຍ ເພິ່ນຊິເຮັດແນວໃດເດ້ກິນບັດນີ້? ປີ້ງເອົາ ດຽວປີ້ງ ປີ້ງຕຳບັກຫຸ່ງພີ່ນ້ອງເອີຍ ຕຳບັກຫຸ່ງ ຕຳບັກຖົ່ວໄດ້ເຂົ້າກັນຄັກ. ພີ່ນ້ອງເອີຍ ໃສ່ຂຶ້ນມາແລ້ວເພິ່ນຊິມາປົດບັດນີ້. ໂອ້ ບໍ່ລອຍເລີຍ ບໍ່ໄຫຼເລີຍ ຫຼາຍອີ່ຫຼີເນາະປານິນ. ໂດຍ. ພີ່ນ້ອງເອີຍ ທາງເພື່ອນນ້ອງຊາຍເພິ່ນກໍສ້າງ ເພິ່ນກໍກຳລັງເລັ່ງເນາະ ເລັ່ງເທພື້ນພີ່ນ້ອງເອີຍ. ບ່າວບຸນຄົງເພິ່ນກະລົງໃສ່ມອງຫາປາພີ່ນ້ອງເອີຍ ຫາປາມາປີ້ງ. ກໍໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.